ອຸດົມໄຊເລັ່ງຂະຫຍາຍສະຖານີຄ່ຽນຖ່າຍສິນຄ້າທາງລົດໄຟຢູ່ສະຖານີເມືອງໄຊ. ໃນວັນທີ 28 ມັງກອນ 2026 ນີ້, ທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ແລະ ທ່ານ ສົມພາວັນ ສຸດຈະລິດ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ພ້ອມຄະນະ ໄດ້ລົງຕິດຕາມການຕໍ່ເຕີມບ່ອນຄ່ຽນຖ່າຍສິນຄ້າ ຢູ່ສະຖານີລົດໄຟຢູ່ເມືອງໄຊ ແຂວງອຸດົມໄຊ, ໂດຍມີຄະນະຮັບຜິດຊອບຂັ້ນແຂວງ ແລະ ຕາງໜ້າຜູ້ອຳນວຍການກຸ່ມບໍລິສັດທາງລົດໄຟຈີນເລກ 15 ຈຳກັດ ເຂົ້າຮ່ວມ. ເບື້ອງຕົ້ນໄດ້ຮັບຟັງການລາຍງານລວມຈາກທ່ານ ທອງໄຊ ແສງເມືອງ ຮອງຫົວໜ້າພະແນກກໍ່ສ້າງບໍລິສັດລົດໄຟລາວຈີນ ໃນການປັບປຸງ ແລະ ຂະຫຍາຍວຽກດັ່ງກ່າວ, ເຊິ່ງກຳລັງຂຸ້ນຂ້ຽວຫຼາຍໜ້າວຽກສຳຄັນ ເພື່ອໃຫ້ສຳເລັດຕາມລະດັບຄາດໝາຍ, ຄາດຄະເນຈະໃຫ້ສຳເລັດກ່ອນປີໃໝ່ລາວຕາມແຜນ. ທ່ານ ສົມພາວັນ ສຸດຈະລິດ ໄດ້ກ່າວເຖິງຄວາມສຳຄັນຂອງໂຄງການພາກຂະຫຍາຍສະຖານີຄ່ຽນຖ່າຍສິນຄ້າ ເພື່ອອຳນວຍຄວາມສະດວກໃຫ້ແກ່ການບໍລິການຂອງລົດຂົນສົ່ງສິນຄ້າ, ພ້ອມທັງໄດ້ເນັ້ນໜັກໃສ່ເລື່ອງສະພາບແວດລ້ອມໃນເຂດກໍ່ສ້າງ, ການຫົດນ້ຳທາງລຽບສະໜາມກໍ່ສ້າງ ແລະ ເລື່ອງປ້າຍສັນຍານຄວາມປອດໄພ, ການຕິດຕັ້ງປ້າຍເຕືອນເພື່ອຄວາມປອດໄພຂອງພໍ່ແມ່ປະຊາຊົນໃນຂອບເຂດການກໍ່ສ້າງ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.